ອງປະຊຸມໃຫຍ່ໜ່ວຍພັກສະຖານີວິທະຍຸໂທລະພາບແຂວງຄັ້ງທີ 4 ໄດ້ໄຂຂຶ້ນໃນວັນທີ 20 ມີນາ 2025 ໂດຍພາຍໃຕ້ການເປັນປະທານຂອງສະຫາຍ ແກ້ວອຸດອນ ພົມມະຊານ ເລຂາໜ່ວຍພັກສະຖານີວິທະຍຸໂທລະພາບແຂວງ, ເປັນກຽດເຂົ້າຮ່ວມຂອງສະຫາຍ ສົນທອງ ວີບຸນກວາງ ເລຂາຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີຄະນະຊຸກຍູ້ກອງປະຊຸມຂັ້ນແຂວງ ແລະ ເລຂາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ໃນໄລຍະຜ່ານມາ, ໜ່ວຍພັກສະຖານີວິທະຍຸໂທລະພາບໄດ້ຖືເອົາການນຳພາທາງດ້ານການເມືອງແນວຄິດເປັນວຽກງານແຖວໜ້າໃນການນຳພາໜ່ວຍພັກຂອງຕົນ, ດ້ວຍການສຶກສາອົບຮົມແນວທາງການເມືອງຂອງພັກ, ເຊື່ອມຊຶມມະຕິຄຳສັ່ງຂອງພັກ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 3 ຂັ້ນຂອງຕົນ, ຕິດພັນກັບມູນເຊື້ອຂອງຊາດ, ຂອງພັກ, ຂອງທ່ານຜູ້ນຳ ເພື່ອນຳພາແນວຄິດຢ່າງຕໍ່ເນື່ອງ, ອັນໄດ້ເຮັດໃຫ້ສະມາຊິກພັກ, ພະນັກງານມີແນວຄິດຫຼັກໝັ້ນ, ມີຄຸນທາດການເມືອງຢ່າງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດຕະຫຼອດໄລຍະ 3 ປີທີ່ຜ່ານມາ. ໜ່ວຍພັກໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນທຸກໆປີ. ດ້ານວິຊາສະເພາະໄດ້ເຄື່ອນໄຫວເກັບກຳຂ່າວໄດ້ 2,420 ຂ່າວ, ພາກສ່ວນອື່ນສົ່ງໃຫ້ 2,546 ຂ່າວ, ສົ່ງຂ່າວໃຫ້ໂທລະພາບແຫ່ງຊາດ 2,416 ຂ່າວ, ອອກລາຍການບໍລິຄຳໄຊພັດທະນາຢູ່ໂທລະພາບແຫ່ງຊາດຊ່ອງ 1 ມີ 132 ບົດ, ສົ່ງຂ່າວໃຫ້ວິທະຍຸກະຈາຍສຽງແຫ່ງຊາດໄດ້ 1,923 ຂ່າວ, ລາຍງານຂ່າວເປັນພາສາມົ້ງ 329 ຂ່າວ, ລົງຂ່າວທາງໜ້າເວັບໄຊ 4,890, ຖ່າຍທອດສົດຫ້າຄັ້ງ, ສ້າງສາລະຄະດີໄດ້ຫ້າເລື່ອງ. ກອງປະຊຸມຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ເຊິ່ງໄດ້ລົງສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມໄດ້ປ່ອນບັດຄັດເລືອກເອົາສາມສະຫາຍ. ໃນກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກເອົາສະຫາຍ ແກ້ວອຸດອນ ພົມມະຊານ ເປັນເລຂາໜ່ວຍພັກ, ສະຫາຍ ແສງອະລຸນ ຈິດຕະວົງ ເປັນຮອງເລຂາ ແລະ ສະຫາຍ ນາງ ວຽງແກ້ວ ຄຳໄຊປັນຍາ ເປັນຜູ້ກວດກາ.